ທ່ານນາຍົກລັດຖະມົນຕີ ສອນໄຊ ສີພັນດອນ ໄດ້ເນັ້ນໜັກໃຫ້ແກ່ທາງຂະແໜງສາທາລະນະສຸກ ຜູ້ເປັນນັກຮົບເສື້ອຂາວ ຕ້ອງຍົກສູງຄວາມຮັບຜິດຊອບທາງດ້ານການບໍລິການດ້ານສຸຂະພາບໃຫ້ແກ່ປະຊາຊົນ ນັບມື້ນັບມີມາດຕະຖານທີ່ສູງຂຶ້ນ. ໃນຕອນບ່າຍຂອງມື້ວັນທີ 10 ກຸມພາ 2026 ນີ້, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ໂອ້ລົມຕໍ່ກອງປະຊຸມສະຫຼຸບວຽກງານສາທາລະນະສຸກທົ່ວປະເທດປະຈຳປີ 2025 ແລະ ທິດທາງແຜນການປີ 2026. ທ່ານໄດ້ນຳເອົາຄວາມຢ້ຽມຢາມຖາມຂ່າວອັນອົບອຸ່ນ ແລະ ສະແດງຄວາມຊົມເຊີຍຕໍ່ບັນດາຄະນະນຳ ແລະ ພະນັກງານລັດຖະກອນທົ່ວຂະແໜງສາທາລະນະສຸກ ທີ່ໄດ້ເອົາໃຈໃສ່ໃນການປະກອບສ່ວນເຫື່ອແຮງສະຕິປັນຍາຂອງຕົນ ເຂົ້າໃນການປະຕິບັດໜ້າທີ່ການເມືອງທີ່ໄດ້ຮັບການມອບໝາຍ ຕາມພາລະບົດບາດຄວາມຮັບຜິດຊອບດ້ວຍຄວາມເປັນເຈົ້າການ, ເຊິ່ງເຮັດໃຫ້ການຈັດຕັ້ງປະຕິບັດວຽກງານສາທາລະນະສຸກໃນປີ 2025 ແມ່ນມີຜົນສຳເລັດຫຼາຍດ້ານ, ເຮັດໃຫ້ຕາໜ່າງເຝົ້າລະວັງພະຍາດ ແລະ ການຄວບຄຸມພະຍາດຕິດຕໍ່ ຕັ້ງແຕ່ສູນກາງໄປຈົນຮອດທ້ອງຖິ່ນນັ້ນມີຄວາມເຂັ້ມແຂງ, ມາດຕະຖານການບໍລິການສຸຂະພາບກໍນັບມື້ນັບດີຂຶ້ນ ແລະ ເພື່ອສືບຕໍ່ໃນການຈັດຕັ້ງປະຕິບັດວຽກງານໃຫ້ບັນລຸຕາມແຜນທີ່ກຳນົດໄວ້. ພ້ອມດຽວກັນນີ້ກໍເຫັນໄດ້ວ່າທາງຂະແໜງສາທາລະນະສຸກກໍຍັງໄດ້ປະເຊີນກັບສິ່ງທ້າທາຍຫຼາຍຢ່າງ, ເຊິ່ງມັນຮຽກຮ້ອງໃຫ້ຕ້ອງໄດ້ເພີ່ມທະວີຄວາມເອົາໃຈໃສ່ໃນການປະຕິບັດບັນດາຄາດໝາຍໃຫ້ບັນລຸຜົນ, ສ້າງຄວາມເຂັ້ມແຂງວຽກງານສົ່ງເສີມສຸຂະພາບ, ປັບປຸງການຮັກສາສຸຂະພາບແມ່ ແລະ ເດັກ, ວຽກງານໂພຊະນາການ, ການສັກວັກຊີນປ້ອງກັນພະຍາດ, ການເຝົ້າລະວັງ, ການຕອບໂຕ້ເຫດການສຸກເສີນ, ການຄວບຄຸມພະຍາດຕິດຕໍ່, ປັບປຸງ ແລະ ຍົກລະດັບພື້ນຖານໂຄງລ່າງແຕ່ສູນກາງຮອດທ້ອງຖິ່ນ, ຫັນສູ່ກົນໄກກຸ້ມຕົນເອງ, ເພີ່ມທະວີຄວາມສາມາດການຜະລິດຢາຫຼວງ ແລະ ສົມທົບກັບຢາພື້ນເມືອງ, ເລັ່ງໃສ່ໃນການສ້າງບຸກຄະລາກອນທີ່ມີຄຸນນະພາບ, ປະຕິຮູບສະຖາບັນການສຶກສາສາທາລະນະສຸກ, ຍົກສູງຄຸນນະພາບການບໍລິການສຸຂະພາບ ແລະ ເອົາໃຈໃສ່ໃນການຄຸ້ມຄອງກອງທຶນປະກັນສຸຂະພາບໃຫ້ມີປະສິດທິພາບ. ທີ່ສຳຄັນແມ່ນແພດໝໍໃຫ້ຮັກສາມາດຕະຖານນາມະຍົດນັກຮົບເສື້ອຂາວ, ຖືເອົາວຽກງານອະນາໄມກັນພະຍາດ ແລະ ສົ່ງເສີມສຸຂະພາບເປັນຕົ້ນຕໍ, ໂຄສະນາສຸຂະສຶກສາໃຫ້ແກ່ບັນດາພໍ່ແມ່ປະຊາຊົນໄດ້ຮັບຮູ້ ແລະ ມີຄວາມຕື່ນຕົວໃນການຮັກສາສຸຂະພາບໃຫ້ດີ, ເອົາໃຈໃສ່ຕິດຕາມກວດກາໃຫ້ເປັນລະບົບ ແລະ ສືບຕໍ່ຮ່ວມມືກັບຄູ່ຮ່ວມພັດທະນາ ເພື່ອການພັດທະນາວຽກງານສາທາລະນະສຸກໃຫ້ນັບມື້ນັບມີຄວາມເຂັ້ມແຂງຍິ່ງໆຂຶ້ນ.